ໃຈ. ຂອບໃຈເດີ. ດຽວ ນີ້ ແບກໄດ້ບໍ່ເຂົ້າ? ແບກບໍ່ໄດ້. ແບກບໍ່ໄດ້ ຊິເຮັດໄດ້ສະບາຍດີ. ໃຫ້ເອື້ອຍມາແບກ. ໂອ້ ເອື້ອຍເຈົ້າຊິແບກໄດ້ບໍ່? ວ່າເຈັບເຂົ່າຢູ່. ຫາຢູ່ເດີ. ໂອ້ ໂ ອ້ ໃສ່ເລີຍ. ຫື? ໂອ້ ໃສ່ເລີຍ. ບໍ່ຂຶ້ນ. ໄດ້ບໍ່? ຮະ? ໜ້າແດງເລີຍ. ອໍ ບໍ່ຂຶ້ນເລີຍ. ເອີ ກໍເຫັນບໍ່? ລອງອີກ ລອງອີກ. ເອົາອີກບາດໜຶ່ງ. ໃຊ່ນະ. ໜ້າແດງເດີ. ບໍ່ຂຶ້ນວະ. ຊິໄດ້ບໍ່ນ້ອງ? ບໍ່ໄດ້. ເອົາເຮີ້ຍ ມັນຕ້ອງມີຜູ້ຍົກໃຫ້ໄດ້ເຫັນເນາະ. ບໍ່ ຜູ້ດຽວກໍໄດ້. ຮະ? ໄດ້. ເອົາເລີຍ. ເອົາ ໄປຂຶ້ນໃຫ້ເບິ່ງ. ມັນຄືບໍ່ຂຶ້ນວະ? ຊິກົ້ນບໍ່? ເອີ ເອົາເລີຍ. ເອົານີ້ບໍ່? ເອີ ໄປ ເລັວເລີຍ ເລັວໆ ໂອ້ ເລັວໆ ໂອ້ ເນາະ ມັນບໍ່ແມ່ນແນວຊິມາຖ້າກັນໄດ້ນີ້ ເນາະ. ໂອ້ ທາງກໍໄດ້ ໃສ ອໍ ໂທ້ ກຳລັງເຂົ້າບໍ່ຮອດ. ໃສ່ຫົວບໍ່ຂຶ້ນເນາະ ຊິດິ. ຍໍ 10 ເທື່ອ. ໂອ້ ຍໍ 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 ກ່ອນ ໜ້າແຕກ ໃສ່ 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 ໂອ້ ໂດດ ທາງ ໂດດ ໜ້າແຕກເລີຍ. ເດີ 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 ເອົາເດີແມ່ເດີ ເຂົ້າສານກະສອບນີ້ເນາະ ແລ້ວກະກັບເງິນ 200,000 ມີນົມນຳພີ່ນ້ອງເອີຍເນາະ ເປັນຜູ້ໃຫຍ່ໃຈບຸນ ຫຼືວ່າທາງອ້າຍຮັກພີ່ນ້ອງເອີຍ ເພິ່ນໄດ້ໃຫ້ບ່າວແສນມາມອບເຂົ້າສານ 50 ກິໂລໃຫ້ໃນຄອບຄົວເຈົ້າເດີ. ເອົາ ເອົາ ກໍອວຍພອນໃຫ້ເພິ່ນແດ່ນີ້ເນາະ. ເອົາເງິນກ່ອນ ເອົາເງິນກ່ອນ ເອົາເງິນ ເອົາເງິນແລ້ວກໍອວຍພອນໃຫ້ເພິ່ນບາດນີ້. ດີ ສະບາຍດີ ສະບາຍດີພີ່ນ້ອງເອີຍ ມາຕໍ່ກັນອີກຄລິບທີສອງເນາະ. ຕື່ນນອນແລ້ວບໍ່ບາດນີ້? ຕື່ນນອນແລ້ວ. ວ້າວ ຕື່ນນອນແລ້ວບາດນີ້. ບັດອັນແມ່ເຈົ້າຄືຈັ່ງວ່ານັ້ນຢູ່ວ່າ ລູກຄືຜູ້ນ້ອຍແທ້? ຮະ ໃຊ່ພໍ່ເຈົ້າວ່າມາຄືບໍ່ເຫັນຈັກເທື່ອ? ພໍ່ໄປເຮັດວຽກ. ເອີ ພໍ່ໄປເຮັດວຽກ. ໄປເຮັດວຽກຢູ່ໃສ? ເຮັດວຽກຂາຍນ້ຳນຳເພິ່ນ. ໂອ້ ສົ່ງນ້ຳບໍ່? ໂດຍ. ອໍ ສົ່ງນ້ຳຢູ່ນີ້ບໍ່? ຮ້ານຢູ່ນີ້. ໂດຍ. ແປວ່າໄປສົ່ງອັນແຕ່ລະໝ່ອງແຕ່ລະເຮືອນຊີ້ບໍ່? ໄປສົ່ງນ້ຳແຂງ ໄປສົ່ງ ໄປຂາຍນ້ຳຢູ່ຫັ້ນ ໄປສົ່ງນ້ຳແຂງຕາມຮ້ານຄ້າ. ໄປສົ່ງຢູ່ພຸ້ນເນາະ. ຂີ້ເຫຍື້ອເຂົ້າຕາ ເຊົ້ານີ້ນັ້ນຍັງຕາແດງ. ເອີ ພີ່ນ້ອງເອີຍ ໄປເຮັດວຽກສົ່ງນ້ຳດີແລ້ວ ເພິ່ນກະຍັງວ່າມີແນວເຮັດແນວທຳ ພໍໄດ້ເງິນໄດ້ຄຳມາຊື້ສູ່ລູກສູ່ເຕົ້າກິນເນາະ. ເພິ່ນໃຫ້ເດືອນໜຶ່ງເທົ່າໃດ? ເດືອນລ້ານປາຍ. ເດືອນລະລ້ານປາຍບໍ່? ເພິ່ນຊິໄດ້ ພໍໄດ້ເງິນຊື້ເຂົ້າຊື້ນ້ຳກິນເນາະ. ໂດຍ. ເຂົ້າກໍຊື້ຊຸມື້ບໍ່? ໂດຍ. ຈຸດໜັກອີ່ຫຼີກໍຄື ຈຸດໜັກອີ່ຫຼີກໍຄືເຂົ້າເນາະ. ໂດຍ. ເຂົ້ານີ້ຢູ່ໃນກິນ ຢູ່ຄຸມກິນນີ້ແຫຼະພີ່ນ້ອງເອີຍເນາະ. ໄປຊະ ດຽວບ່າວຊິພາໄປເບິ່ງຢູ່ໃນລົດພີ່ນ້ອງເອີຍເນາະ ວ່າມີຫຍັງ. ໄປລະ ຍ່າງໄປ. ມີໃຜຢູ່ໃນລົດ ເຈົ້າຍ່າງມາແຕ່ກີ້ນີ້? ຮະ? ມີຄົນຢູ່ໃນລົດບໍ່? ມີ. ຮະ? ມີຄົນໜຶ່ງ. ເອີ ໄປພີ່ນ້ອງເອີຍເນາະ ມາຕໍ່ກັນ. ເຈົ້າ ນ້ອງຊົງພີ່ນ້ອງເອີຍ ອາຍຸ 10 ປີນີ້ແຫຼະ ທາງກະ ເອີ ໂຕ ຊິເຮັດແນວໃດອັນນີ້ເນາະ ມັນແບກເອົາໄດ້ນີ້ພີ່ນ້ອງເອີຍ. ບ່າວສາລີ ມາກັບບ່າວສາລີສອງຄົນ. ສະບາຍດີເດີບ່າວສາລີ. ຈະໄດ້ວ່າຍັງ ຍັງບໍ່ເຫັນບໍ່ຂີ້ລັກກິນ. ເອົ້າ ເຈົ້າເຝົ້າເຂົ້າບໍ່? ໂອ້ ດີແລ້ວເຈົ້າຢູ່ລົດນີ້ ໃຫ້ມັນຂີ້ລັກ. ຖາມນ້ອງເພິ່ນກວ່າ ມີຂີ້ລັກຢູ່ເນາະ. ມີ. ຂີ້ລັກກັບຂະໂມຍອັນດຽວກັນບໍ່? ໂດຍ. ອັນດຽວກັນບໍ່? ຢ້ານວ່າຄົນລະຄົນເນາະ. ເນາະ ພີ່ນ້ອງ ເອົາຈັບນີ້ນະ. ມີນີ້ແດ່ ແບບນີ້ແຫຼະ. ໃສ ລາວໄປໃສ ຄືບໍ່ເຫັນ? ຄົນໃດ? ຄົນໃດເນາະ? ຜູ້ຍິງ. ເດັກນ້ອຍບໍ່ ສ່ຳເຈົ້ານີ້ບໍ່? 16 ປີ. 16 ປີ ໃຫຍ່ກວ່າເຈົ້າໜ້ອຍໜຶ່ງເນາະ. ເຈົ້າໄດ້ບໍ່ໄດ້ຂີ້ລັກບໍ່? ບໍ່. ໄປຂີ້ລັກໄດ້ໄປຈັບໄດ້. ຢ້ານ. ຢ້ານບໍ່? ຢ້ານບໍ່ເພິ່ນຈັບ? ຢ້ານແຮງ. ນົມ ຊື້ນົມມາຕ້ອນເພິ່ນ. ສະບາຍດີ. ໃຈ ຂອບໃຈເດີ. ອຶບ ນີ້ ແບກໄດ້ບໍ່ເຂົ້າ? ແບກບໍ່ໄດ້. ແບກບໍ່ໄດ້ ຊິເຮັດໄດ້ສະບາຍດີ. ໃຫ້ເອື້ອຍມາແບກ. ໂອ້ ເອື້ອຍເຈົ້າຊິແບກໄດ້ບໍ່? ວ່າເຈັບເຂົ່າຢູ່. ສະບາຍດີເດີພີ່ນ້ອງເດີເນາະ. ໄປຂີ່ໄມ້ເດ້. ຂີ່ໄມ້ບໍ່? ແມ່ນບໍ່? ບໍ່ເປັນຫຍັງ ຂ້ອຍລືມປົດອອກ ມັນ ຂ້ອຍຈື່ໜ້າທີ່ໄວ້ຢູ່ກີ້. ນຶກວ່າອອກແລ້ວ ເອົ້າ ຍັງຕໍ່ເລີຍເນາະ ອີກວ່າ ມັນຈະຍາວຫຼາຍ. ກໍເລີຍເອົາໄປເລີຍ. ວ້າ ເຮັດໄດ້ນີ້. ຂ້ອຍແບກບໍ່? ວ້າວ ອະໄລກັນເນາະ. ເອົາ ຂ້ອຍໄດ້ຊ່ຳນີ້. ເຮັດໄດ້. ຂ້ອຍຢາກຂຶ້ນຫົວຄືເຈົ້າເຮັດມື້ນັ້ນໃດ໋. ໄດ້ບໍ່? ລອງບໍ່? ລອງບໍ່? ເອົາ ຍົກຂຶ້ນແລ້ວ ປຶບ ເອົາ ເຮັດໄດ້. ດັນຂຶ້ນ. ຄໍຊິບໍ່ຫັກບໍ່? ບໍ່ຫັກ ເຮົາກໍຖື ມືເຮົາກໍຖືໄວ້. ໂອ້ ໂທ້ ໂອ້ ໃສ່ເລີຍ. ຫື? ໂອ້ ໃສ່ເລີຍ. ບໍ່ຂຶ້ນ. ອະໄລບໍ່? ຮະ? ໜ້າແດງເລີຍ. ອໍ ບໍ່ຂຶ້ນເລີຍ. ກໍເຫັນບໍ່? ລອງອີກ ລອງອີກ. ເອົາອີກບາດໜຶ່ງ. ໃຊ່ນະ. ໜ້າແດງເດີ. ບໍ່ຂຶ້ນວະ. ໄດ້ບໍ່ນ້ອງ? ບໍ່ໄດ້. ເອົາເຮີ້ຍ ມັນຕ້ອງມີຜູ້ຍົກໃຫ້ໄດ້ເຫັນເນາະ. ບໍ່ ຜູ້ດຽວກໍໄດ້. ຮະ? ໄດ້. ເອົາເລີຍ. ເອົາ ໄປຂຶ້ນໃຫ້ເບິ່ງ. ມັນຄືບໍ່ຂຶ້ນວະ? ຂຶ້ນແຕ່ກົ້ນບໍ່? ເອົາເລີຍ. ບໍ່ຂຶ້ນເດ້ເຮີ້ຍ. ໂອ້ໂທ້ ໜັກແທ້ ເຮັດໄດ້ເດ້ເນາະ. ມັນຕ້ອງມີຜູ້ຍົກໃຫ້. ເພາະວ່າເຮົາແບກແຕ່ມັນບໍ່ໄດ້. ອໍ ໜັກ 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 ໜັກ. ແບກເອົາຊິເປັນຫຍັງ? ມັນເກະກະເດ້. ຫື? ມັນເກະກະທາງເຮົາເດ້ ຕາມເກະກະ. ເອົານີ້ບໍ່? ໄປ ເລັວເລີຍ ເລັວໆ ໂອ້ຍ ເລັວໆ ໂອ້ ເນາະ ມັນບໍ່ແມ່ນແນວຊິມາຖ້າກັນໄດ໋ນີ້ ເນາະ. ໂອ້ ທາງກໍໄດ້ ໃສ ອໍ ໂທ້ ກຳລັງເຂົ້າບໍ່ຮອດ. ໃສ່ຫົວບໍ່ຂຶ້ນເນາະ ວ່າຊິດີ. ຍໍ 10 ເທື່ອ. ໂອ້ ຍໍ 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 ກ່ອນ ໜ້າແຕກ ໃສ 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 ໂອ້ ໂດດ ທາງ ໜ້າແຕກເກີນ. ຍິງໄວ້ ເດີ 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 ວ້າ ສະບາຍດີ ຖິ້ມແຮງໂພດເພິ່ນວ່າ ບໍ່ ຂ້ອຍຄືບໍ່ໄດ້ໜັກປານໃດ. ບໍ່ ຮະ ເອົານຳເຈົ້າ ຂ້ອຍຄືບໍ່ເຫັນໜັກ. ໄປ ຊິໃຫ້ໄປແບກໄປຄືນ ແລ້ວກໍໃຫ້ເພິ່ນແບກເອົາໃໝ່ໝູ່ເນາະ. ໝາຍວ່າບໍ່ໜັກເດ້. ໜັກເດ້. ເອົາບໍ່? ແບກກັບຄືນບໍ່? ຂ້ອຍຈະແບກກັບຄືນ ແລ້ວກໍໃຫ້ເຈົ້າແບກເອົາໃໝ່ບາດນີ້ນະ. ຖ້າເຈົ້າຈະໃຫ້ຂ້ອຍແບກກໍໄດ້. ເມື່ອຍເດ້. ໂອ້ ເຮົາບໍ່ຄ່ອຍໄດ້ແບກໜັກ ມັນກໍຊິແລ້ວເນາະ. ຕ້ອງອອກກຳລັງກາຍກ່ອນບາດນີ້. ເນາະ ອອກກຳລັງກາຍຕ້ອງ ຕື່ນເຊົ້າມາຕ້ອງຟິດເນັດກ່ອນ ແລ່ນເນາະ ຮະ ແລ່ນຮອບໝູ່ບ້ານເລີຍ ວ່າແລ້ວ 50 ກິໂລພີ່ນ້ອງເອີຍເນາະ ກໍໜັກອີ່ຫຼີເດ້ ບໍ່ໄດ້ເວົ້າ ບໍ່ໄດ້ເວົ້າເອົາໃດ ກໍໜັກ ກັບນົມພີ່ນ້ອງເອີຍເນາະ ມາໃຫ້ເພິ່ນ ຊື້ເຂົ້າມາໃຫ້ເດີມື້ນີ້ເດີ ເປັນຈັ່ງໃດ ດີໃຈບໍ່? ດີໃຈ ດີໃຈຫຼາຍ ພໍໄດ້ຢູ່ໄດ້ກິນ ໂດຍ ແຕ່ລະມື້ໄປພີ່ນ້ອງເອີຍເນາະ ຮ້ອນຢູ່ເນາະ ດີໃຈຫຼາຍນະ ພໍ່ເຈົ້າເຂົ້າມາເນາະ ດີໃຈຫຼາຍ ໂຊກດີເດີ ລູກເດັກໃຫ້ມີຜູ້ຊ່ວຍເຫຼືອ ໃຫ້ມີຜູ້ຊ່ວຍຊູເດີ ສາທຸ ລູກເອີຍ ເບິ່ງກ່ອນ ດຽວບອກຊື່ຜູ້ໃຫຍ່ເພິ່ນກ່ອນເດີ ຈຸກມາແລງເຮັດ ທີ່ເລກສາມໂຕເດີ ເລກຫຍັງສາມໂຕເດີບັດນີ້ ບອກເລກພ້ອມເລີຍ ເລກ ມາແລງ ເລກ ມາແລງເລກບໍ່ອອກຕິບັດນີ້ ເລກຫຍັງເນາະ ຮະ ເລກຫຍັງ ມື້ອື່ນຊິອັນ ບອກເອື້ອຍເລກຂີ້ເຂັບ ເອື້ອຍຖືກ 2 ກີບ ເລກຂີ້ເຂັບ ອອກເລີຍເດ້ ມາເບາະນຳບໍ່ທັນ ມັນມາແລ້ວມັນບອກແມ່ເລກຊິອອກ ຖ້າມາທັນມື້ນັ້ນນະ ອາດຊິບອກເລກ ອາດຊິຖືກອັນດຽວເລກ ເລກຂີ້ເຂັບ ງວດໜ້າເດ້ ມື້ອື່ນເດ້ ຈັກເລກແຫຼະ ເອົາເດີແມ່ເດີ ເຂົ້າສານກະສອບນີ້ເນາະ ແລ້ວກະກັບເງິນ 200,000 ມີນົມນຳພີ່ນ້ອງເອີຍເນາະ ເປັນຜູ້ໃຫຍ່ໃຈບຸນ ຫຼືວ່າທາງອ້າຍຮັກພີ່ນ້ອງເອີຍ ເພິ່ນໄດ້ໃຫ້ບ່າວແສນມາມອບເຂົ້າສານ 50 ກິໂລໃຫ້ໃນຄອບຄົວເຈົ້າເດີ ເອົາ ເອົາ ອວຍພອນໃຫ້ເພິ່ນແດ່ນີ້ເນາະ ເອົາເງິນກ່ອນ ເອົາເງິນກ່ອນ ເອົາເງິນ ເອົາເງິນແລ້ວກໍອວຍພອນໃຫ້ເພິ່ນບາດນີ້ ທ່ານແມ່ເສົາຫຼັກເຮົາມາແລງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໄປທາງເລີຕະຫຼອດປອດໄພ ມັນຈະບົກກໍມີຜູ້ຊ່ວຍເຫຼືອ ມັນທາງເຮີມີຜູ້ຊ່ວຍຊູເດີ ຫຼ້າເດີ ໂດຍ ເປັນຜົວເດເມເດເດີ ໂດຍ ເປັນຜູ້ຮັກເມແພງເດີ ຜູ້ໃຫຍ່ໃຈດີເອີຍ ໂດຍ ໂດຍ ເດີ ລູກເຈົ້າເຮົາເປັນຮົ່ມໂພຮົ່ມໄຊເດີ ສາທຸເນາະ ມາ ວ່າຈະໄດ້ແຄປຮູບໄວ້ແດ່ ສະແຄປມາ ບາດນີ້ ໄປຢູ່ໄປກິນພີ່ນ້ອງເອີຍເນາະ ໂທ້ ປັນກັນ ປັນກັນແດ່ ອົມເດີ ເອົາໄວ້ຊື້ຢູ່ຊື້ກິນເດີ ຊື້ນົມເດີ ໃຫ້ແດ່ ຊື້ນົມ ເອົາຂອງມັນ ນີ້ແຫຼະ ໃຫ້ນ້ອງກ່ອນລູກ ແລ້ວຈັ່ງນ້ອງປັນ ຫຼ້າກໍຢາກໄດ້ ຫຼ້າຢາກໄດ້ບໍ່? ໂດຍ ມັນໄປຊິເກີດ ກິນຂະໜົມກໍກິນ ເອົາ ອັນນີ້ຂອງເຈົ້າຕົວນີ້ ໃຈເດີ ເອົາໄປຊື້ຫຍັງນີ້? ໄປຊື້ຂະໜົມ ຊື້ຂະໜົມ ນີ້ນົມນີ້ກໍມີນີ້ ກິນນົມແລ້ວກໍແລ້ວຂະໜົມແລ້ວ ກິນນົມຫຼາຍແທ້ເນາະ ເກັບໄວ້ເງິນກໍໄດ້ ເອົາໄວ້ ເກັບໄວ້ກ່ອນ ບໍ່ພໍຊື້ ມີເງິນກໍເອົາໄວ້ກ່ອນ ໃຊ່ແລ້ວ ເນາະ ມາ ມາ ຂອບໃຈຫຼາຍໆ ທາງບ່າວສາລີ ພີ່ນ້ອງເອີຍເນາະ ມື້ນີ້ກໍຊື້ເຂົ້າມາໃຫ້ເພິ່ນ ນີ້ເຊືອກນີ້ແຫຼະເຮົາເຝົ້ານະເອີຍ ຮະ ຄືໄອຕິມນະ ກອໄມ້ນີ້ນະ ປູກເອງບໍ່ ຫຼືວ່າໃດ? ອ້າຍຈົວ ອ້າຍຜູ້ໄປບວດເພິ່ນປູກໄວ້ ແຕ່ແມ່ເຖົ້າຍັງເສຍ ອ້າຍຈົວ ມີຄົນໄປບວດອີກບໍ່? ອ້າຍຢູ່ເຮືອນນີ້ນະ ອ້າຍເພິ່ນໄປບວດ ເພິ່ນແບບເພິ່ນເປັນຢູ່ຊື່ໆ ກະແບບນັ່ງໄປນັ່ງມາແບບເວົ້າຜູ້ດຽວ ເປັນຫຍັງຜູ້ໃດ ວັນນີ້ນະເພິ່ນບອກວ່າເພິ່ນຢາກໄປບວດ ມັນນັ່ງຢູ່ກະມັນຈະບວດ ແມ່ເຮົາຈະບວດ ຕື່ນມາເພິ່ນກໍເວົ້າຢາກບວດ ຄ່ຳມາເພິ່ນກໍຢາກບວດ ແລ້ວບັດນີ້ເພິ່ນໄປບວດ ບັດ ເພິ່ນເອົາໄປເຊີນເລີບາດນີ້ ບວດແລ້ວດີຂຶ້ນແລ້ວດຽວນີ້ ບວດ ເພິ່ນຢູ່ໃສດຽວນີ້ນະ? ຢູ່ວຽງ ເພິ່ນຂຶ້ນໄປວຽງ ພະທຸດົງ ເພິ່ນເດີນດົງ ເພິ່ນເດີນດົງ ເພິ່ນ ພະທຸດົງ ໄປຢູ່ວຽງ ຄວາມຝັ່ງໄທນຳ ແລ້ວກໍໄປວຽງ ຢູ່ວຽງ ເມື່ອກ່ອນນະເພິ່ນຢູ່ວັດຢູ່ບ້ານນີ້ແຫຼະ ຄົນຕ່າງໄປ ທີ່ຫຼັກໆອີ່ຫຼີກໍຄື ຕອນນີ້ກໍຄືຢູ່ນຳກັນ ສີ່ຫ້າຫົກຄົນເນາະ. ຄົນນ້ອຍພີ່ນ້ອງເອີຍ ສ່ຳກັນຊ້ຳເນາະ ມັນໂດດ ໂອ້ຍ ເອົາ ໄປໃສກໍບໍ່ໄດ້ ສ່ຳນີ້ນະ ມັນໂດດ ໂອ້ຍ ພີ່ນ້ອງເອີຍ ຖ້າວ່າຜູ້ໜຶ່ງຍັງວ່າຜູ້ໜຶ່ງເອົາ ແລ້ວກະຜູ້ໜຶ່ງໄປເນາະ. ຫົວບໍ່ໄດ້ສາດ ບາງທີຍາກຫຼາຍກະຢູ່ນຳດຽວຈົນມື້ນີ້ແຫຼະ ສອງມື້ລະ ມື້ວານນີ້ກະຢູ່ ມື້ວານນີ້ກະໄດ້ ວານນີ້ກະຢູ່ບໍ່? ຕອນເຊົ້າລົງໄປຫາໜໍ່ໄມ້ ຄ່ຳມາອີກ ກະມາຢູ່ເຮືອນ. ຈັກໂມງ? ເປັນຈັ່ງໃດນ້ອງ? ຮະ? ເມື່ອຍບໍ່? ເມື່ອຍ ຍ່າງໄປໄດ້ດຽວກໍເມື່ອຍບາດນີ້. ໄລ່ນາງໄກ່ ໄລ່ນາງໄກ່ວ່າຊິຈັບບໍ່ທັນຊ້ຳ. ມັນໄປຮອດພຸ້ນແຫຼະ ຢູ່ກັບໝູ່ຕີ ໃຜຊິຢາກຢູ່. ຜົມໄປຮອດພຸ້ນແຫຼະ. ໃສ? ພຸ້ນ. ເຈົ້າເຫັນບໍ່? ນີ້ ຜູ້ນີ້ໄດ້ເຫັນ. ເຮົາຍ່າງໄປເລີຍບໍ່? ລາວຍ່າງກົ້ມໄປທີ່ລົດວິໂກ້ ກົ້ມໄປທີ່ລົດວິໂກ້ ແບບບໍ່ເບິ່ງເລີຍ. ກີ້ນີ້ນະ? ແມ່ນບໍ່? ວ່າບໍ່ເຫັນແດ່. ໄປລັກຫຍັງ? ອອກໄປລະລັກທຸກຢ່າງເລີຍ ເຫັນຫຍັງກໍລັກ. ແຕ່ວ່າມື້ອື່ນນີ້ ຄັນເຫັນ ໂທລະສັບແນວຢູ່ແນວກິນກໍເອົາໄປໝົດເລີຍນະ ເກີບ ເສື້ອຜ້າ ໂຕແບບໃໝ່ໆ ໂຕດີໆ ກໍເອົາໄປ. ມັນອັນ ເງິນກໍເມື່ອກ່ອນນະ ເອົາເງິນເວັນ ເອົາເງິນເວັນມາ ກໍແກະເອົາເລີຍຫໍ່ ສອງຫໍ່. ເພິ່ນຮູ້ຈັກຄົນຢູ່ບໍ່? ຮະ? ຮູ້ຈັກ ຮູ້ຈັກ ມັນຫັ້ນ ດັງຢູ່ ດັງຢູ່. ບໍ່ຮອດ ຮອດຢູ່ ຮອດບໍ່? ຕິດໆ ຕິດຢູ່. ມັນຫັ້ນ ຄັນເຮົາເວົ້າມັນບໍ່ຕົງ. ແລ້ວເຮົາຖາມຫຍັງເພິ່ນເວົ້າບໍ່ໄດ້ ເພິ່ນກໍຫາວິທີ ເພິ່ນກໍຄືວ່າໄດ້ ເພິ່ນຄົນຂີ້ລັກ ໃຜຊິເວົ້າວ່າຕົວເອງລັກເທື່ອເນາະ. ຢ່າເຕັງເອື້ອຍຕິ ນີ້ອານົມ. ເມື່ອກ່ອນນະ ເອົາເງິນຢູ່ເຮືອນແມ່ໄປ 70 ພັນ ແລ້ວກໍບອກແມ່ ແມ່ກໍບໍ່ເຊື່ອວ່າຄັນເຫັນແລ້ວບອກໃຫ້ຕີ ໃຜຊິກ້າຕີ ເພິ່ນຊິກ້າຕີ ເພິ່ນໝູ່ເວົ້າໃຫ້ແມ່ນເສຍ ເງິນ ໃຜໄປຊື້ນົມຫຼານ 70 ພັນ ເພິ່ນລັກໄປທຳ ອາບນ້ຳກໍເອົາໄປ. ກະຢ່າເພິ່ນດອກພີ່ນ້ອງເອີຍ ເພິ່ນໄປ ຢ່າ ໄປເຕັງຄູ ໃຈ ຝົນຊິມາແລ້ວບາດນີ້ເນາະ. ຄືຊິກິນໄດ້ດົນເຕີບຢູ່ດອກບາດນີ້ເນາະ ເຂົ້າພີ່ນ້ອງ ກະສອບໜຶ່ງ ກະສອບໜຶ່ງ ກະສອບໜຶ່ງກໍພໍໄດ້ ໃຄກວ່າຫາເງິນຫາຄຳມາກະພໍໄດ້ຊື້ແນວຢູ່ແນວກິນ ມີແຕ່ຊື້ແນວຂອງກັບຫັ້ນແຫຼະບາດນີ້ ເຂົ້າກໍຄືຊິດົນເຕີບຢູ່ດອກເນາະ. ນ້າສາວ ດີໃຈນຳເພິ່ນນະ ມີເຂົ້ານ້ຳຈຳປາໄວ້ຢູ່ໄວ້ກິນ ກະສອບໜຶ່ງເນາະ. ລົງ ຢ່າເຮັດຫູເລີຍ ຢ່າດຶງ ຢ່າດຶງ ມັນຊິດຶງ ເອື້ອຍ ມັນຊິດຶງຫຼຸດ ເອື້ອຍ ເອົາ ມັນຊິດຶງຫຼຸດ. ໜຶ້ງເຂົ້າເປັນບໍ່ອີ່ຫຼ້າ? ເຈົ້າໜຶ້ງເຂົ້າເປັນບໍ່? ໜຶ້ງເປັນ. ລ້າງຖ້ວຍເດ້? ລ້າງເປັນ. ໂອ້ ເຮັດເປັນເບິດເລີຍຊັ້ນເນາະ ໜຶ້ງເຂົ້າ ໜຶ້ງນ້ຳ ເຮັດໄດ້ກິນເດ້? ເປັນ. ໂອ້ ເຮັດກິນກໍເປັນອີກ ບໍ່ເຊື່ອດອກ. ເຮັດເປັນ. ໂດຍສະເພາະ ໂດຍສະເພາະຕົ້ມໝີ່ບໍ່? ໄຂ່ກັບຕົ້ມໝີ່ເປັນ ເປັນໝົດ. ເກັ່ງແລ້ວ ຢາກເຮັດກິນເອງເປັນ. ບໍ່ແມ່ນເພາະອີ່ຫຼ້າໃດ໋. ບໍ່ຮັກລູກ ເບິ່ງມັນເຮັດ ບໍ່ ດື້ເດ້ ເອົາຕີນເຕະໜອງບາດ ດື້. ບາຍບາຍເດີ. ຫີມັນຢູ່ໃສ? ເນາະ ເຮັດໃຫ້ນ້ອງ ໄປຊະ ມີແຕ່ປະມານນັ້ນແຫຼະເດີ ທາງບ່າວແສງກະຊິ ຢ່າເຮັດ ຂໍໂຕກ່ອນ ມີແຕ່ມື້ໜ້າມື້ໃນຈັ່ງຊິເຂົ້າມາຢ້ຽມມາຢາມໃໝ່. ພີ່ນ້ອງເອີຍ ດີໃຈນຳເດີ ດີໃຈນຳຫຼາຍໆ ໄດ້ເຂົ້າໄດ້ນ້ຳມາຢູ່ໄວ້ກິນ. ດີໃຈແລ້ວ. ບໍ່ໄດ້ມີນາເຮັດບໍ່ເຈົ້າ? ບໍ່ມີຫຍັງ. ເອົາລົດໄຖອັນນີ້ໄດ້ຊະ ຄືເຫັນມີ ຄືມີລົດໄຖລົດຫຍັງ? ມີແຄ່ລົດໄຖ ລົດໄຖແຕ່ແມ່ເຖົ້າມາກໍບໍ່ໄດ້ໄປໃສ ມັນເພ. ມັນຕາຍ ແລ້ວ ຂອງແມ່ເຖົ້າເອງ. ລົດໄຖຂີ້ຄ້ານນີ້ເນາະ. ຢູ່ແຕ່ຕາລາງ ມັນຕາຍແລ້ວ. ມັນຕາຍບໍ່? ແມ່ນບໍ່? ຫຼືວ່າບໍ່ມີຜູ້ຂັບບໍ່ຈັກ? ບໍ່ມີຜູ້ຂັບບໍ່ຈັກ? ມີກໍມັນຕາຍແລ້ວ. ມັນຕາຍແລ້ວ ມັນເພແລ້ວ. ມັນເພແລ້ວ ແລ້ວຂັບເກັ່ງເພິ່ນບໍ່ຈັກ? ຂັບເກັ່ງ ຂັບເກັ່ງບໍ່ຈັກ ແຕ່ມັນຂັບໄດ້. ເຮັດເອື້ອຍນະ ເອື້ອຍຫາແລ້ວລູກ. ເອົາ ແກະນົມໃຫ້ເພິ່ນກິນດູ ເອົານົມໃຫ້ເພິ່ນກິນດູ ນົມໃຫ້ນ້ອງກິນຢູ່ ມາໃໝ່ໃຫ້ບາດນີ້. ໄປ ມື້ໜ້າ ມື້ໜ້າຈັ່ງຊິເຂົ້າມາຫຼິ້ນນຳໃໝ່ເດີ. ໂຊກດີ ໂຊກດີ. ຮະ? ມີຢູ່ບໍ່ໝາກພິກດິບກິນ? ມີ. ຖ້າມີ ຄືມັນໄປເກັບເຮີ. ມີສວນໝາກພິກອີກບໍ່? ໂດຍ. ຢູ່ໃສ? ໝາກພິກສາມສີ່ກົກນີ້. ເວີຍ ເອົາໄວ້ກິນໂລດ ເອົາໄວ້ກິນເອງ ເອົາໄວ້ກິນເອງຊະ. ໄປຫາໜໍ່ໄມ້ມາຕອນ ໜໍ່ໄມ້ໄລ່ ໜໍ່ໄມ້ບົກ. ສອງມື້ນະ ປຸກ ໂອ້ຍ ກໍປຸກ. ເກີດແກ່ໂພດ ລະວັງຄົນຊະເງີ້ ອັນຢູ່ນານີ້ກະບັກພອນກັບບັກກະເລັນ ບັກ ເອົາເລີຍ ໂອ້ ມີແຕ່ຄົນເປັນຕາຢ້ານຫຼາຍແທ້. ຢ້ານ ໄວ້ ໂອ້ຍ ລະວັງເດີ ເຈົ້າຢ່າໄປຜູ້ດຽວເດີເຈົ້າ. ວານນີ້ໄປຫຼິ້ນ ໄປເຕະບານໝູ່ ເພິ່ນໄລ່ຊະບັກພອນ ໄລ່ເຈົ້ານະ? ໄລ່ ໄລ່ກຸ້ນໆ ແຕ່ເປັນຕາຢ້ານແທ້. ລະວັງເດີ ຢ່າໄປຜູ້ດຽວເດ້. ນ້ອງນັ້ນລະ ກຳລັງແກະ. ຍ່າງໄປຢູ່ບໍ່ຮູ້ ໄປຊະເນາະ ພີ່ນ້ອງເອີຍ ໃຫ້ທາງໝໍສະດີຖາມໄຖ່ເພິ່ນບາດນີ້ ທາງເຮົາກໍຈະຂໍຈົບຄລິບກ່ອນ. ນັ້ນແຫຼະ ນີ້ກໍເຮືອນຊານເພິ່ນກໍປະມານນີ້ແຫຼະ ພີ່ນ້ອງເອີຍ ໝ່ອງຢູ່ໝ່ອງເຊົາລາວກໍໄດ້. ໂອ້ ເນາະ ໄປຊະເດີ ປະມານນັ້ນແຫຼະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກໍຈະຂໍຕົວໄປກ່ອນ. ຢູ່ດີມີແຮງໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກ່ອນອື່ນກະຂໍຂອບຄຸນຂອບຄຸນທາງອ້າຍຮັກເນາະ ພີ່ນ້ອງເອີຍ ຢູ່ທາງຕ່າງປະເທດພຸ້ນແຫຼະເນາະ ທາງອ້າຍຮັກ ກະຂໍຂອບຄຸນຂອບຄຸນທາງອ້າຍເພິ່ນຫຼາຍໆ ໃຫ້ທາງໝໍແສນເປັນສະພານບຸນໃຫ້ໃນຄັ້ງນີ້. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີເນາະ ເດີນທາງໄປໃສມາໃສກໍຂໍໃຫ້ອ້າຍຕະຫຼອດປອດໄພເນາະ. ເຮັດກິດຈະການເຮັດງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີເນາະ ທາງອ້າຍກໍໄດ້ ພີ່ນ້ອງເອີຍ. ມີແລ້ວກໍຂໍໃຫ້ມີຍິ່ງໆຂຶ້ນໄປເນາະ ພໍໄດ້ຊ່ອຍເຫຼືອຄອບຄົວຄົນທຸກຄົນຍາກ ຫຼາຍໆຄອບຄົວ ພີ່ນ້ອງເອີຍ ເພິ່ນຢູ່ດີມີແຮງເນາະ ສຸຂະພາບແຂງແຮງ ທັງຄອບທັງຄົວ. ເອົາ ສຳລັບຄລິບນີ້ລຳລາໄປກ່ອນ ສະບາຍດີ.